ສູ່ຄອມເມັນນີ້ຖືກໃຈກູແຮງຫຼາຍ. ຜູ້ຢູ່ນຳບໍ່ຍ້ອງວ່າດີ ຜູ້ຢູ່ໄກໆ ດົນໆຝາກເງິນມາໃຫ້ເທື່ອ ດົນໆມາຫາເທື່ອ ຍ້ອງຂີ້ແຕກຂີ້ແຕນ ຈ້າ. ນັ້ນແຫຼະ ມຶງຈື່ມ້ຽນ ຂະໜາດພໍ່ກັບແມ່ຍັງບໍ່ເຂົ້າຂ້າງຂີ້ທຸກແບບເຮົາເລີຍ. ແຕ່ກູຊິບອກເດີ ຊີວິດຈິງຫຼາຍຄົນເປັນຈັ່ງຊີ້ ເວລາໄປເຮືອນພີ່ເຮືອນນ້ອງ ເອົາວ່າເຮືອນອ້າຍເຮົາ ເກີດມາຄານຫີດຽວກັນນີ້ແຫຼະ ຄານເກີດມາຫີດຽວກັນນີ້ນະເດີ ຍ້ອງເໝິດ. ຄັນອ້າຍເຮົານີ້ລວຍນີ້ ໄປເຮືອນອ້າຍເຮົານີ້ ຍ້ອງແທ້ຍ້ອງວ່າ ເຈົ້າເບິ່ງເອົາລູກເອີຍ ອ້າຍເອີຍ ເຈົ້ານີ້ລ່ຳກໍລວຍນີ້ ເຫັນເດ້ ເຂົາເຮັດເຂົາຫາຈັ່ງໃດ ເຈົ້ານີ້ຄ້າຂາຍມີແຕ່ຫຼຸບແຕ່ຈົມ. ຄັນໄປເຮືອນນ້ອງ ເຈົ້າເບິ່ງເອົາ ນ້ອງເຈົ້າລ່ຳລວຍ ເຫັນບໍ່ ໄດ້ອັນຜົວມີເງິນມີຄຳ ໄດ້ເມຍມີເງິນມີຄຳ ເຫັນບໍ່ ຄົນຫັ້ນນະ. ແມ່ ຂ້ອຍຖາມເຈົ້າກ່ອນແມ່ ຂ້ອຍຖາມເຈົ້າກ່ອນ ອີພໍ່ອີແມ່ເອີຍ ອັນຜູ້ເປັນອັນເຈົ້າຮັກອ້າຍຂ້ອຍ ຜູ້ເຈົ້າວ່າດີ ເຂົາຄືບໍ່ເອົາເຈົ້າໄປລ້ຽງ? ນ້ອງຂ້ອຍ ເອື້ອຍຂ້ອຍ ຜູ້ທີ່ວ່າເຈົ້າຍ້ອງວ່າລູກເຈົ້າວ່າດີນີ້ ເຂົາຄືບໍ່ເອົາເຈົ້າໄປລ້ຽງ? ເປັນຫຍັງເຂົາຄືຝາກເງິນໃຫ້? ຂ້ອຍຖາມເຈົ້າກ່ອນແມ່ ດົນໆ 7-8 ເດືອນ ຝາກເງິນໃຫ້ແມ່ລ້ານກີບ ດົນໆ ປີໜຶ່ງ ມາຢາມແມ່ເທື່ອໜຶ່ງ ທຳທ່າຊື້ກະເຊົ້າແບຣນມາໃຫ້ ອັນກະເຊົ້າແບຣນ ອັນ 500 ບາດຫັ້ນ ດົນໆ ມາຢາມແມ່ ຊື້ໝາກກ້ຽງມາໃຫ້ໂລໜຶ່ງ ໝາກນັ້ນໝາກນີ້ມາໃຫ້ອັນໂລໜຶ່ງ. ຂ້ອຍເວົ້າຕາມຊື່ເດີແມ່ເດີ ໃຫ້ເຈົ້າ ພໍ່ເອີຍແມ່ເອີຍ ໃຫ້ເຈົ້າສຳນຶກບຸນຄຸນຄົນທີ່ລ້ຽງເຈົ້າຕໍ່ນີ້ ໃຫ້ເຈົ້າຮູ້ແດ່ແມ່. ເຈົ້າມາຢູ່ເຮືອນກັບຂ້ອຍ ເຮືອນຝາກະແຕະກະຢາ ແຕ່ຂ້ອຍກະລ້ຽງເຈົ້າສ່ຳທີ່ຂ້ອຍລ້ຽງໄດ້. ເຈົ້າຊິໄປຢູ່ ໄປອັນຫາອ້າຍຂ້ອຍນ້ອງຂ້ອຍ ຫຼືວ່າຫາລູກເຈົ້າ ຜູ້ທີ່ມັນບໍ່ລ້ຽງເຈົ້າຫັ້ນນະ ມັນຊິຂີ່ລົດ BM ມັນຊິຂີ່ລົດໂຕ L ມັນຊິຂີ່ລົດອັນດັບບອກດັບເບິນ ຊິຂີ່ລົດກາໝໍ້ກາມ້າ ຫຼືວ່າຂີ່ລົດອີ່ຫຍັງຄັນລະອັນ 200,000 ໂດລາ 300,000 ໂດລາກະຢ່າ. ຄັນມັນດີເປັນຫຍັງມັນຄືບໍ່ເອົາເຈົ້າໄປລ້ຽງແມ່? ຂ້ອຍຖາມເຈົ້າກ່ອນ. ມັນດີມັນກໍດີ ແຕ່ມັນລ້ຽງເຈົ້າ. ກູເຫັນຫຼາຍຄົນແລ້ວ ໄປເຮືອນລູກເຮືອນຫຼານຄືກັນ. ຄັນລູກຫຼານຜູ້ໃດລ່ຳຜູ້ໃດລວຍນີ້ ຍ້ອງເຂົາ ແລ້ວກໍດ່າເຮົາວ່າເຮົານີ້ຂີ້ຄອກຂີ້ຄ້ານ ຫາຈັ່ງຊີ້. ແມ່ເອີຍ ເຮົາມີສອງມືສອງຕີນ ເຮົາມີສອງມືສອງຕີນ ເຮົາບໍ່ໄດ້ໄປສໍ້ໄປໂກງໃຜ. ຂ້ອຍຫາໄດ້ສ່ຳນີ້ ຂ້ອຍສະຕິປັນຍາຂ້ອຍມີສ່ຳນີ້ ເອົາງ່າຍໆຊະ ສະຕິປັນຍາຂ້ອຍມີສ່ຳນີ້. ຂ້ອຍຫາເງິນໄດ້ເດືອນໜຶ່ງ 4 ລ້ານ ຂ້ອຍກໍປັນມາລ້ຽງຈອກລ້ຽງເຈົ້າ ແລ້ວຂ້ອຍກໍລ້ຽງເຈົ້າ. ເຮືອນຂ້ອຍຊິຝາກະແຕະກະຢາ ຂ້ອຍກໍລ້ຽງເຈົ້າແມ່. ເຂົ້າສາມຄາບຂ້ອຍລ້ຽງເຈົ້າໄດ້. ໄປໂຮງໝໍ ອັນໃດບໍ່ເກີນບ່າກວ່າແຮງຫຼາຍ ຂ້ອຍກໍເຮັດກໍຫາ ຂ້ອຍກໍເຮັດໄດ້ເຕັມທີ່. ແມ່ນຢູ່ ບາງເທື່ອຂ້ອຍພາເຈົ້າຂີ່ລົດຕູ້ສະຕາແລັກ ຂີ່ລົດຮຸນໄດໄປໂຮງໝໍ. ແອບໍ່ເຢັນຄືພວກລູກຮັກເຈົ້າ ຫຼານຮັກເຈົ້າ ບໍ່ລ່ຳບໍ່ລວຍບໍ່ຫຼູຫຼາ ແຕ່ວ່າເປັນຫຍັງມານີ້ ກໍບັກທີ່ວ່າລ້ຽງເຈົ້ານີ້ແຫຼະ ເບິ່ງເຈົ້າກ່ອນ. ຊິຕາຍຈູງບວດເຈົ້ານີ້ ກໍບັກນີ້ແຫຼະ ຊິຈູງບວດໃຫ້ເຈົ້າກ່ອນ. ຄຳຂີ້ຄຳຍ່ຽວກໍແມ່ນບັກອັນນີ້ແຫຼະ ທີ່ເຈົ້າຢູ່ນຳຫັ້ນນະ. ອັນພວກດົນໆ ທີ່ເຈົ້າໄປຢາມເຂົາແລ້ວເຂົາເຮັດດີຫັ້ນຫວາ ຍ້ອນຫຍັງເຈົ້າຮູ້ບໍ່ພໍ່? ຍ້ອນຫຍັງເຈົ້າຮູ້ບໍ່ແມ່? ເຈົ້າຮູ້ແລ້ວບໍ່? ດົນໆ ໄປຢາມເຂົາ ເບິ່ງແລ້ວເນາະ ແລ້ວຢູ່ບໍ່ເກີນມື້ສອງມື້ດອກ. ບັດລະດົນໆ ມັນມາຫາເຈົ້າ ມັນມາເອົາເງິນໃຫ້ເຈົ້າຫັ້ນ ລ້ານກີບ 500,000 ເຈົ້າກໍດີອົກດີໃຈ. ນີ້ພໍ່ແມ່ເອີຍ ນີ້ບັກລ້ຽງເຈົ້ານີ້ ເຂົ້າມື້ໜຶ່ງເຈົ້າກິນມື້ລະຄາບລະເທົ່າໃດ? ອັນນີ້ບໍ່ແມ່ນທວງບຸນທວງຄຸນ ແຕ່ບາງເທື່ອບໍ່ເວົ້າ ເຈົ້າກໍບໍ່ຕື່ນໂຕ ເຈົ້າກໍມີແຕ່ວ່າຂ້ອຍນີ້ບໍ່ເຮັດຫຍັງ ບໍ່ລ້ຽງເຈົ້າ. ມັນບໍ່ແມ່ນເດ້ພໍ່ແມ່ເອີຍ ເຈົ້າຕ້ອງເບິ່ງເດ້. ບໍ່ແມ່ນວ່າຜູ້ໃດລວຍແລ້ວເຈົ້າຊິໄປຍ້ອງເອົາຍ້ອງເອົາໄດ໋. ເຂົາລ່ຳເຂົາລວຍ ເຂົາມີລົດໃຫຍ່ ເຂົາມີເຮືອນສີ່ຫ້າຊັ້ນອີ່ຫຍັງກໍຢ່າ ເຂົາບໍ່ເບິ່ງພໍ່ເບິ່ງແມ່ ບໍ່ເບິ່ງເຈົ້າເອງນີ້ນະ ມີແຕ່ບັກລູກຜູ້ນີ້ເບິ່ງນີ້ນະ. ເຈົ້າຕ້ອງເຂົ້າໃຈໂຕນີ້ເດີ. ບາງເທື່ອມັນກໍນ້ອຍອົກນ້ອຍໃຈ. ເຈົ້າມີລູກສີ່ຄົນ ເຈົ້າມາຢູ່ນຳຂ້ອຍ ຂ້ອຍຜູ້ເງິນເດືອນ 3 ລ້ານ 4 ລ້ານນີ້ລ້ຽງເບິ່ງເຈົ້າ ແລະລູກເຈົ້າອັນອີກສາມຄົນ ຜູ້ລວຍລວຍ ຜູ້ທຸກທຸກ ຜູ້ອັນເປັນຢາບ້າກໍເປັນຢາບ້າ ຜູ້ມີກໍມີ ແຕ່ຜູ້ມີຫັ້ນນະ ເຂົາບໍ່ໄດ້ມາຢາມເຈົ້າ ບໍ່ມາເບິ່ງເຈົ້າແມ່ເອີຍ. ເຈົ້າສັງເກດເບິ່ງຄວາມຈິງແດ່ແມ່ ເຈົ້າສັງເກດເບິ່ງຄວາມຈິງແດ່ແມ່ເອີຍ ພໍ່ເອີຍ. ເວົ້າມາລະມຶນໄດ໋. ເບິ່ງບັກອັນນີ້ນີ້ ເຈົ້າຢູ່ນຳບັກອັນນີ້ກໍຢູ່ເຮືອນຝາກະແຕະນີ້ ຫຼັງຄາຮົ່ວ ສັງກະສີຮົ່ວ ເຂົ້າຂີ້ໝ້ຽນກໍຢູ່ນຳຂ້ອຍນີ້. ຂ້ອຍນີ້ເບິ່ງເຈົ້າ ສ່ວນເຈົ້າ ສູ່ເຈົ້າ ລົດຕູ້ສະຕາເລັກແຮງໆ ອັນສະຕາເລັກຫ້າງໆ ລົດຮຸນໄດຫ້າງໆ ກັບລົດຕູ້ຄັນນີ້ແຫຼະ ຊິພາເຈົ້າໄປໂຮງໝໍກັນໝູ່ຫັ້ນນະ. ອັນບັກຂີ່ ອັນລົດໂຕ L ລົດ WM ລົດອັນພວງມາລາອີ່ຫຍັງ ອັນມັນບໍ່ໄດ້ໄປມາ ອັນມາເອົາເຈົ້າກ່ອນດອກ. ນີ້ບັກນີ້ ນີ້ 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 ໂອ້ ນີ້ແຫຼະ ເປີດໃຫ້ລາວຟັງໂລດ. ບາງເທື່ອພໍ່ແມ່ ບາງເທື່ອກໍບໍ່ໄດ້ສະຕິ ເຮົາກໍຕ້ອງເຕືອນສະຕິເພິ່ນແດ່. ເລື່ອງລ້ຽງເຕັມໃຈລ້ຽງ ເປັນຫຍັງຊິບໍ່ລ້ຽງພໍ່ແມ່ຫັ້ນນະ? ເທົ່ານີ້ແຫຼະ ເດີເຟສເວົ້າຈົບ. ກູຕາງໜ້າລູກຫຼາຍຄົນໂລດຄລິບນີ້ນະ.